າທີ່ຈັບຕົວດີເຈຊື່ດັງໃນຫວຽດນາມ ຂໍ້ຫາຂາຍສິນຄ້າປອມ ແລະ ມີສ່ວນປະກອບທີ່ອັນຕະລາຍຮ້າຍແຮງຕໍ່ສຸຂະພາບ. ເພຈຂ່າວເຈົ້າໜ້າທີ່ນະຄອນຫຼວງໂຮຈິມິນ ລາຍງານວັນທີ 13 ຕຸລາ 2025 ວ່າ ຫ້ອງສືບສວນຄະດີຕຳຫຼວດນະຄອນຫຼວງໂຮຈິມິນ ໄດ້ດຳເນີນຄະດີ ແລະ ຈັບຂັງຊົ່ວຄາວ ນາງ ວໍ ທິ ງອກ ງານ ຫຼື ທີ່ຮູ້ຈັກກັນໃນຊື່ ດີເຈ ເງິນ 98 ດີເຈຊື່ດັງໃນຫວຽດນາມ ໃນຂໍ້ຫາຜະລິດ ແລະ ຈຳໜ່າຍສິນຄ້າປອມ ທີ່ເປັນຜະລິດຕະພັນອາຫານເສີມສຳລັບສຸຂະພາບ. ໃນຂະບວນການສືບສວນ, ເຈົ້າໜ້າທີ່ໄດ້ເຂົ້າກວດກາ ແລະ ຍຶດສິນຄ້າປອມຂອງກາງຈຳນວນຫຼວງຫຼາຍທີ່ເກັບໄວ້ໃນສາງສິນຄ້າ. ສິນຄ້າດັ່ງກ່າວເປັນຜະລິດຕະພັນອາຫານເສີມສຳເລັດຮູບທີ່ມີຫຼາຍແບບ ແລະ ຫຼາຍປະເພດ ທີ່ນາງເງິນໄດ້ນຳມາຂາຍຜ່ານຊ່ອງທາງອອນລາຍ. ສິນຄ້າເປັນຮູບແບບຊອງ ແລະ ຕິດສະຕິກເກີເຄື່ອງໝາຍເຊັ່ນ X3 X7 X1000 ແລ້ວໂຄສະນາຊວນເຊື່ອຜ່ານຊ່ອງທາງອອນລາຍ ວ່າເປັນຜະລິດຕະພັນຊ່ວຍເພີ່ມປະສິດທິພາບໃນການລົດນ້ຳໜັກ, ໂດຍອ້າງວ່າສາມາດຊ່ວຍໃຫ້ຜູ້ໃຊ້ລົດນ້ຳໜັກໄດ້ 4 ຫາ 15 ກິໂລກຣາມ. ຜະລິດຕະພັນນີ້ຖືກຂາຍໃນລາຄາສູງ, ເຊິ່ງລາຍຮັບຈາກການຂາຍແມ່ນຫຼາຍຮ້ອຍຕື້ດົງໃນໄລຍະ 2 ປີຜ່ານມາ. ສິນຄ້າຫຼັກທີ່ເຈົ້າໜ້າທີ່ສືບສວນພົບເຫັນວ່າຜິດກົດໝາຍຄື ເມັດຜັກຄໍລາເຈນ, ເຊິ່ງສິນຄ້າດັ່ງກ່າວແມ່ນບໍ່ມີເອກະສານຮັບປະກັນຄຸນນະພາບ ແລະ ບໍ່ໄດ້ຮັບອະນຸຍາດໃຫ້ຈຳໜ່າຍ. ຕາມຜົນການກວດກາຂອງໜ່ວຍງານທີ່ກ່ຽວຂ້ອງ, ຜະລິດຕະພັນທີ່ຈຳໜ່າຍພາຍໃຕ້ການຄຸ້ມຄອງຂອງນາງເງິນ ບໍ່ຜ່ານມາດຕະຖານຄຸນນະພາບ ແລະ ຖືກຈັດວ່າເປັນສິນຄ້າປອມ ແລະ ກວດພົບວ່າມີສານທີ່ກະຊວງສາທາລະນະສຸກຫ້າມໃຊ້, ເຊິ່ງເປັນອັນຕະລາຍຮ້າຍແຮງຕໍ່ສຸຂະພາບຂອງຜູ້ບໍລິໂພກ, ສາມາດເຮັດໃຫ້ເກີດຄວາມຜິດປົກກະຕິຂອງຫົວໃຈ, ຄວາມດັນເລືອດສູງ ແລະ ຄວາມສ່ຽງເປັນມະເຮັງ. ປັດຈຸບັນ, ຄະດີດັ່ງກ່າວແມ່ນຢູ່ໃນຂະບວນການສືບສວນສອບສວນຂະຫຍາຍຜົນ ເພື່ອດຳເນີນການຕາມກົດໝາຍຢ່າງເຂັ້ມງວດຂອງຫວຽດນາມ.